ແຕະ ແປ້ງຢູ່ໃສ? ແປ້ງ ໂອ້ ຢູ່ຫະ ມຸມແຮງຢູ່ໃສ່ພາບ ອາບຢູ່ບໍ່ນ້ຳມື້ນີ້? ມື້ຄືນນີ້ກໍບໍ່ອາບຊ້ຳ. ບໍ່ວ່າ ບໍ່ໄດ້ອາບນ້ຳເລີຍ ສີ່ມື້ແລ້ວນີ້. ຄືນຊົງເກົ່າ. ມື້ຄືນໃສ່ຊົງຂາຍາວ ໂອ້ຍ ເວົ້າໃສ່ລາວເນາະ. ເຈົ້າໄດ້ອາບຢູ່ຫວາ? ອາບເຮົາມື້ຄືນ. ວ່າແຕ່ໝູ່ໂຕເດ້. ອາບ. ໜາວ ມາສີດນ້ຳໃສ່ນ້ຳກ້ອນປູນແລ້ວກໍເອົາເຂົ້າມາໃຫ້ພວກຕິດທາງຂ້າງ. ເຮືອນສາຍຟ້ານີ້ຕິດກະໂຫຼແລ້ວກໍແລ້ວບໍ່ບາດນີ້? ເອີ ໝົດແລ້ວບາດນີ້. ເອີ ກໍນີ້ໆ ກັນເປື້ອນນີ້ ແລງນີ້ກໍປັບໜ້າດິນແລ້ວກໍໄດ້ ແລ້ວກໍເອົານ້ຳເຂົ້າ ແລ້ວກໍເທໄປນຳ ຖ້າແຕ່ຫີນມາກັບປູນ. ເອີ ໄດ້ເທກັນເປື້ອນຮອບເຮືອນອີກບໍ່? ແມ່ນໆ. ໂອ້ ໄປເອົານຳແຕ່ລ້ານ 5 ແສນ. ເພື່ອນ ຄ່າສ້າງ. ແມ່ນ ຄ່າສ້າງ. ເອີ ດີແລ້ວຊະເນາະ ໄດ້ ເອີ ໂອເຄ ພໍ່ຊ່າງ. ຂອບໃຈ ຂອບໃຈ. ໂດຍໆ ແກ້ຮ້ອນ ແກ້ຮ້ອນ. ໄປ. ເອົາ ພີ່ນ້ອງເອີຍເນາະ ຄລິບເປີດພາບມາໃນມື້ນີ້ກໍ ໂອ້ຍ ພີ່ນ້ອງເນາະ ອາກາດຮ້ອນອົບເອົ້າ ພີ່ນ້ອງເອີຍ ສາມມື້ໜາວ ສີ່ມື້ຮ້ອນ ພີ່ນ້ອງເອີຍ ຫາກະເວົ້າວ່າໜາວແຮງວ່າ ສາມສີ່ມື້ກ່ອນ ມາສອງສາມມື້ນີ້ລະ ຄືວ່າຮ້ອນອົບເອົ້າແທ້ໆ ວ່າເນາະ ບໍ່ມີຮອດລົມຮອດແລ້ງ ບາດຍາມເພິ່ນຮ້ອນກໍ 30 ກວ່າອົງສາ ພີ່ນ້ອງເອີຍ ສອງມື້ສາມມື້ນີ້ແຫຼະທີ່ວ່າຮ້ອນ ພີ່ນ້ອງເນາະ ມື້ນີ້ກໍເປັນອີກມື້ໜຶ່ງທີ່ວ່າຮ້ອນຫຼາຍ ພີ່ນ້ອງເອີຍ ນ້ອງມາໄຊຂີ່ລົດຂຶ້ນມາກໍຮອດປຶບ ເຫື່ອສັດປັບ ພີ່ນ້ອງເນາະ ໂອ້ ສາຍຟ້າ ສະບາຍດີປ້າລຸງແດ່ ສະບາຍດີເດີ ພໍ່ແມ່ພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ເພື່ອນ້ອງພັດໄຊອີກແລ້ວເນາະ ເນາະ ເອົາ ພີ່ນ້ອງເອີຍເນາະ ພໍດີວ່າທາງນ້ອງພັດໄຊກະຫາກະຂຶ້ນມາວຽກມື້ນີ້ເນາະ ອອກມາແຕ່ບ້ານແຕ່ເຮືອນກະຄ່ຳແດ່ມື້ນີ້ ພີ່ນ້ອງເນາະ ເພາະວ່າ ໄປແລ້ວບໍ່? ທາງສາວເບວ ພີ່ນ້ອງເນາະ ທາງສາວເບວເພິ່ນໄປເຮັດວຽກຢູ່ພຸ້ນແຫຼະ ພີ່ນ້ອງເນາະ ຫຍັງ ເຊທະມ່ວງ ແຖວເຊໂປນພຸ້ນແຫຼະ ພີ່ນ້ອງເນາະ ເພິ່ນໃຫ້ໄປສົ່ງ ນ້ອງພັດໄຊກໍເລີຍໄປສົ່ງເພິ່ນ ແລ້ວກະຈັ່ງໄດ້ມາວຽກ ພີ່ນ້ອງເນາະ ເພິ່ນຫາກະໄປ ພໍດີຂຶ້ນມາຫາສາຍຟ້າກ່ອນ ພີ່ນ້ອງເອີຍເນາະ ດຽວໃດກໍຈັ່ງວ່າກັນ ພີ່ນ້ອງເອີຍ ມາກະຈັກຊິໄດ້ໄປຈັກບ່ອນ ມື້ນີ້ເຈົ້າກໍຊິມາສາຍຟ້າ ຈະ ຄັນວ່າບໍ່ຄ່ຳກໍວ່າຊິໄປທາງອື່ນຢູ່ ພີ່ນ້ອງເນາະ ທາງເບິ່ງພຸ້ນແຫຼະ ນາແພກພຸ້ນແຫຼະ ພີ່ນ້ອງເນາະ ກັບກອງຫຼັງມາເນາະ ໃຫ້ກິນແດ່ ເອີ ກິນເບິດໄດ້ແມວນີ້ເນາະ ບໍ່ໄດ້ສົນ ຂະໜົມ ຂະໜົມ ກິນເບິດທຸກຢ່າງ ສະບາຍດີ ມາດົນແລ້ວບໍ່ເຈົ້າ? ມາກໍມາ ເອີ ໄປໃສບັດນີ້? ຮະ? ໄປໃສບັດນີ້? ນີ້ແຫຼະ ເອົາ ໂອ້ ກິນນ້ຳແດງບໍ່ມື້ນີ້? ນ້ຳແດງຕົວເພິ່ນບູຊາບໍ່? ເຈົ້າທີ່ ຂໍເຈົ້າທີ່ແລ້ວບໍ່? ຮະ? ຂໍຫ້າມຈັບມາເລີຍ ບໍ່ໄດ້ ບໍ່ໄດ້ຈັບເອົາເລີຍ ບໍ່ໄດ້ຂໍຊ້ຳ ບໍ່ ມັນບໍ່ ຄົນກິນຫຼາຍ ຄືມຸມແທ້ນີ້ ຄືມຸມແທ້ ໂອ້ຍ ແຮງເຊັດໃສ່ແຮງມຸມຄັກ ແຂນກະລາຍອຸຍຖອຍຢູ່ ເກືອບໄດ້ຍ່າງມານີ້ ຮະ? ເກືອບໄດ້ຍ່າງມາ ເປັນແນວໃດ? ຕີລົດໄປສ້າງແຕກນີ້ ຕີລົດແຕກ ອ້າວ ຊ່າງເວົ້າແທ້ ເອົາເຂົ້າໄປຊີ ຊີຢູ່ໃສ? ຢູ່ໃກ້ໂຮງຮຽນນະ ຕີລົດແຕກເກືອບໄດ້ຍ່າງມາ ຂາໄປບໍ່? ໂດຍ ຕອນເອົາເຂົ້າໃສ່ນີ້ບໍ່? ໄປກັບໃຜນະ? ເດ້ ໄປກັບສາຍຟ້າ ເຮັດແນວໃດໄປ? ມາແຕກ ມາແຕກເລີຍ ຕຸ້ມເລີຍບໍ່? ບໍ່ ມັນອອກເທື່ອລະໜ້ອຍ ເອີ ມັນຫ່ວງເດ້ ຍ່າງນອກກະແຕກ ຕີນແຕກຕິ ສາຍຟ້າກໍໄປນຳ ໂດຍ ໜັກໂພດ. ໃສ່ແນວໃດ ຄືອັນທັງເຂົ້າທັງຄົນ? ໂດຍ. ວ່າໄດ້ເສີຍ. ໂດຍ. ໂອ້ ເກັ່ງກວ່າອ້າຍເລີຍຊະ. ໃສ່ຜ້ານັ່ງສຸດທ້າຍເຈົ້າ. ນັ່ງຢູ່ທ້າຍບັດນີ້. ໃສ່ຜ້ານັ່ງຢູ່ທ້າຍເລີຍ. ໂດຍ. ລະວັງເດີ ຕົກລົດນະ ພໍແຮງ. ໃຫ້ເອົາໂທລະສັບໄປນຳ ຄັນບໍ່ເອົາໂທລະສັບໄປນຳ ບໍ່ໄດ້ຫຍັງ. ໂທຫາໃຜ? ໂທຫາແມ່ສຸກ ແມ່ສຸກ ເອົາໂທລະສັບໄປ ໃຜເອົາໂທລະສັບໃສ່ເບາະລົດ. ເຮົາບໍ່ໄດ້ຮູ້ວ່າໂທລະສັບຢູ່ເບາະລົດ. ເຮົາບໍ່ໃຄ່ເບິ່ງ ເຫັນໂທລະສັບຢູ່ເບາະລົດ. ເກືອບໄດ້ຍ່າງມາ. ໂອ້ ໂອ້ ຄັນເຮົາໄດ້ ຄັນເຮົາຍ່າງຮອດເຮືອນເລີຍ ເຮົາຍ່າງ ເຮົາຈະຍ່າງຫາ ຊຸກລົດນຳ ແບກກັບເຂົ້ານຳບໍ່? ໂອ້ ຄັກແຫຼະ. ເຮົາໄດ້ຍ່າງ ເຮົາຍ່າງເລີຍ. ມີຫຍັງ ລົດຕີນລົດຖີບບໍ່ອັນນີ້? ໂດຍ. ມ້າງອອກເລີຍ. ໃສ່ໃນ ມ້າງມັນອອກເຮັດຫຍັງຫັ້ນນະ? ຊ່າງບີກັບຊ່າງເຮົາ. ຊ່າງບີ ຊ່າງບີເຮັດ. ອໍ ຂາດບໍ່? ມ້າງຖິ້ມເບິດແລ້ວລົດຖີບຫາ ຂາຍໃຫ້ຫວຽດແລ້ວບໍ່? ຍັງ. ໂອ້ ຂາຍແລ້ວ. ໂຄງມັນຢູ່ໃສຊະ? ໂຄງມັນຢູ່ຕົວຄໍພຸ້ນ. ອ້າວ ຄືເອົາຕີນມັນອອກ? ຕີນມັນອອກ ໄອ້ບີເອົາຊິໄປແປງ. ເອີ ຊິໄປຈອດໃຫ້ ຈອດໃຫ້. ຈອດກໍຄືເກົ່າຫັ້ນແຫຼະ ບໍ່ໄດ້ຮັກສາ ຈອດມາກໍຄືເກົ່າ. ຂີ່ມັນຢູ່ບໍ່ເອີຍ? ຈອດໃຫ້ກໍຢ່າ ຈອດມາກໍຄືເກົ່າ ບໍ່ຮອດສອງມື້ກໍແຕກອີກ ເພອີກ. ຂອງຂີ່ຕຳລະຂົ້ວພຸ້ນເນາະ ບໍ່ໄດ້ແມ່ນວ່າຊິຂີ່ທຳມະດາ. ຄັນວ່າຄອງນີ້ກໍເຫາະເລີຍເວາະ. ແມ່ນບໍ່? ມື້ຍັງຈົນຈະຄອງເຫາະເລີຍ. ໄປຊິຕໍ່ຈະຄອງແບບບໍ່ໄດ້ຕາຍເລີຍ. ໂອ້ ອັນຕະລາຍເດ້. ໂອ້ ຄອງໃຫຍ່ ໂອ້ ຂະໜົມກໍກິນເທື່ອໜຶ່ງນີ້ເບິດເປັນເຄິ່ງສົບ ເບິດໂລໜຶ່ງແລ້ວ. ມີຫຼາຍກິນຫຼາຍນະນີ້ເນາະ. ເຮົາມີ ປະຢັດກິນແດ່. ເອີ ມາກິນແຕ່ນ້ຳແດງ ມັນຍັງບໍ່ມີ ອົດໄດ້. ໄວ້ FC ເພິ່ນກໍວ່າຢູ່ ເພິ່ນວ່ານ້ອງພັດໄຊກໍຊື້ແຕ່ຂະໜົມມາໃຫ້ນ້ອງໆ ເພິ່ນຫຼາຍກະດອກກະເດຍ ເພິ່ນວ່າ. ກໍບໍ່ແມ່ນວ່ານ້ອງພັດ ອັນນັ້ນພີ່ນ້ອງເນາະ ແບບວ່າມັນເປັນຈຸດປະສົງຂອງຜູ້ຫຼັກຜູ້ໃຫຍ່ພີ່ນ້ອງ ເພິ່ນໃຫ້ເນາະ ເພິ່ນຝາກເງິນມາ ແລ້ວເພິ່ນຢາກໃຫ້ນ້ອງພັດໄຊຊື້ມາໃຫ້ນ້ອງໆເພິ່ນກິນ. ມັນກໍບໍ່ໄດ້ແມ່ນວ່າເງິນນ້ອງພັດໄຊເອງ ແລ້ວກໍນ້ອງພັດໄຊກໍບໍ່ໄດ້ແມ່ນວ່າຈະຊື້ ຄືເພິ່ນມອບໝາຍໃຫ້ວ່າໃຫ້ຊື້ຂະໜອກຂະໜົມ ຊື້ພວກນົມເດີ ນ້ອງພັດໄຊກໍຕ້ອງໄດ້ເຮັດໜ້າທີ່ຊື້ມາໃຫ້ເພິ່ນພີ່ນ້ອງເນາະ. ຄະແນນເພິ່ນບອກວ່າ ເອີ ນ້ອງພັດໄຊເອົາເງິນໂຕນີ້ໄປຊື້ຊາຍເດີ ໃຫ້ນ້ອງພັດໄຊໄປຊື້ຂະໜົມມາ ຜິດໂຕນະ. ເຫັນ FC ເພິ່ນຄອມເມັນມາ ເຫັນຢູ່ພີ່ນ້ອງເນາະ ນ້ອງພັດໄຊເຂົ້າໄປອ່ານເບິ່ງ ບາງຄົນເພິ່ນບໍ່ເຂົ້າໃຈຫັ້ນນະພີ່ນ້ອງເອີຍ. ບາງຄົນກໍວ່າຄືບໍ່ຊື້ແນວມັນຈຳເປັນພຸ້ນວ່າ ພວກສະບອກສະບູນັ້ນນີ້ເນາະ. ໄປບໍ່ອ້າຍ? ໂດຍ ເດີນທາງປອດໄພອ້າຍ. ໄປພຸ້ນບໍ່? ພຸ້ນແຫຼະ. ໂດຍ ໂດຍ ນ້ອງເພິ່ນພຸ້ນແຫຼະ. ໂອເຄ ໂອເຄ ໂດຍ ໂດຍ ປິດປະຕູເລີຍເດີຫຳເດີ. ໂດຍ ລະວັງບໍ່ໄປນຳບໍ່ດີ. ປະມານນັ້ນແຫຼະນະເນາະ. ກໍອະທິບາຍໃຫ້ຟັງເລັກນ້ອຍພີ່ນ້ອງເອີຍ ບາງຜູ້ບາງຄົນເພິ່ນບໍ່ເຂົ້າໃຈ. ສະນັ້ນເພິ່ນວ່າຝາກມາໃຫ້ນ້ອງພັດໄຊ ເຮັດເຮືອນ ນ້ອງພັດໄຊກໍເຮັດເຮືອນ ຄັນຊື້ນັ້ນຊື້ນີ້ຕາມຈຸດປະສົງເພິ່ນ. ຄືໄອ້ບີໃສ່ແວ່ນແຫຼະ. ບ່າວລີລາວມາຫຍັງມື້ນີ້? ມາເອົາເງິນສ້າງ. ມາເອົາເງິນໃຫ້ພໍ່ຊ່າງ. ເອົາເງິນໃຫ້ເຮັດຫຍັງຫັ້ນນະ? ຄ່າເຮືອນ ລາວເຮັດເຮືອນ. ຄ່າເຮືອນ ຄ່າສ້າງ. ໂດຍ ເອີ ຕົວຮຽບຮ້ອຍ. ເຮົາຊິໄປແປງລົດຖີບ. ເຈົ້າຊິໄປແປງລົດຖີບ? ໄປຕອນນີ້ນະບໍ່? ຈັກໜ່ອຍ ຕິດລົດຈັກໄປ. ແປະ ແປງຢູ່ໃສ? ແປງ ໂອ້ ຢູ່ຫະ ມຸມແຮງຢູ່ໃສພາບ ອາບຢູ່ບໍ່ນ້ຳມື້ນີ້? ມື້ຄືນນີ້ກໍບໍ່ອາບຊ້ຳ. ບໍ່ວ່າ ບໍ່ໄດ້ອາບນ້ຳເລີຍ ສີ່ມື້ແລ້ວນີ້. ຂຶ້ນມາສົ່ງເກົ່າ. ມື້ຄືນໃສ່ສົ້ງຂາຍາວ ໂອ້ຍ ເວົ້າໃສ່ລາວເນາະ. ເຈົ້າໄດ້ອາບຢູ່ຫວາ? ອາບເຮົາມື້ຄືນ. ວ່າແຕ່ໝູ່ໂຕເດ້. ອາບ. ໜາວໃສ່ຜ້າເນາະ. ເຮົາກໍໜາວຊ້ຳມື້ຄືນ. ເອີ ບໍ່ໜາວນະສ່ຳນີ້ ສອງສາມມື້ແລ້ວຮ້ອນນີ້. ໂອ້ ນີ້ເດ້ມັນຮ້ອນ ແລ້ວຈົນຢາກແຕກຢູ່ເນາະ. ໃສ່ ຕີໜ້າຕິ ນ້ຳ ວ່າທີ່ສ່ຳ ມັນຮັກຜົວຫັນໄປຈັກ. ໄປຈອດທີ່ມັນ ອັນນັ້ນເດ້ໃສ່ ມີບໍ່? ມີ ຂ້າງຄາຣາໂອເກະ. ອໍ ເປັນແນວນັ້ນແລ້ວບັດນີ້ໝໍນີ້ ເປັນເຈົ້າທີ່ ກະເທີຍ. ເປັນກະເທີຍ ເປັນບໍ່ກະເທີຍ? ຮະ? ເປັນ ເອີ ເປັນ ຢູ່ໃສມັນຍິນວ່າເປັນມື້ກີ້. ເອີ ກິນນ້ຳແດງ. ທີ່ເຂົາວ່າຄົນກິນນ້ຳແດງນີ້ເປັນກະເທີຍເດ້. ອ້າວ ອີ່ຫຼີ ເຫັນບໍ່ນີ້ ສົບກະແດງເລີຍ ເລີ່ມແລ້ວຈັກໜ້ອຍກະເອົາວິກມາໃສ່ນີ້ ເຮັດຜົມຍາວໆນີ້. ສັນເປັນກະເທີຍ ລັກໃຄໄມ່ເຄີຍ ແຕ່ງໜ້າ ນອກໃຈ ແມ່ນບໍ່ສາຍຟ້າ? ແຕ່ງໜ້ານຳຕິສາຍຟ້າ. ເອົາໄປຈອດເອົາບໍ່ນະ? ຈັ່ງວ່າ ຈອດໄດ້ບໍ່? ບໍ່ເຫັນໃສ ບໍ່ເຫັນໝອນມັນຮົ່ວເລີຍ. ປ່ຽນຜູ້ຈັກ ເອົາໄປສູບເບິ່ງກ່ອນ ແອນດີ້. ມາ ສະແລກໄປກ່ອນເດີ. ໂດຍ ໂດຍ. ຈັກລົດກ່ອນ. ຊິໄປນຳຊະບໍ່? ໄປບໍ່? ໄປນຳລາວບໍ່? ໄປກໍໄປໂລດແຫຼະ. ເຮົາຕິດຈັກລົດ ມັນຕິດບໍ່ເປັນ. ເຮົາກໍຕິດຈັກລົດບໍ່ເປັນ. ຊິເອົາໃສ່ເສື້ອຜ້າ ໃຜມັນຈະໄປນຳ? ເຮົາຂີ່ທາງໜ້າໄດ໋. ໂອເຄ. ເອົາໃສ່ເດີ ໄປເອົາໄປບໍ່? ມັນຮົ່ວແລ້ວໂຕນະ. ໄປກ່ອນເດີ ບ່າວໄຊເດີ. ໂດຍ. ເອົາໄວ້ນຳເດີ ເອົາໄວ້ຝາກກ່ອນເດີ. ແປງໃຫ້ແລ້ວເຈົ້າຕິ? ຄັນນີ້ບໍ່ ຄືຄັນໃດ? ຄັນເກົ່າ ຄັນເກົ່າ. ໄປນີ້ພຸ້ນ ມີອະລະເດີ ລືມໃສ່ເລກ ຢູ່ໃນນີ້ລະ ຖອຍຫຼັງດູ. ໂອ້ຍ ໂອ້ຍ ສຽວ ສຽວ ສຽວ. ໄປກ່ອນເດີ ພີ່ນ້ອງເດີ. ໄປ. ເອົ້າ ເຈົ້າຢູ່ນຳລາວເດີ. ໄປ ຄ່ອຍມາ. ອັດຕູ້ບຸນທະວີບາດນີ້ ອັດຕູ້ໄວ້ ໄວ້ ງົວລາວຊິອອກ. ຈ່ອຍມີເລື່ອງກັນອີກໄດ໋ພີ່ນ້ອງເນາະ. ງົວລາວອອກຕອນລາວຮ້າຍ ພີ່ນ້ອງເອີຍ. ລະວັງ ມັນເກາະຕີນເລືອດອອກເດ້. ແລ້ວ ອັດໄວ້ ສ່ຳໃດສ່ຳໜຶ່ງກໍໄດ້ແຫຼະ. ໄປ ພີ່ນ້ອງເນາະ ຜູ້ປະ ໄປເບິ່ງທາງພໍ່ຊ່າງເພິ່ນ ລາວເຮັດຫຍັງບັດນີ້ເນາະ. ຄ່ຳແລ້ວເດ້ນີ້ເນາະ 3-4 ໂມງແລ້ວ. ມາ ໃສ່ ຮອດໃສ່ເລີຍ ທາສີຂອບເທິງແລ້ວຮຽບຮ້ອຍເນາະ. ຖືວ່າສຳເລັດແລ້ວເນາະ ທາສີຂອບ ທາສີຫຍັງ. ໂອ້ຍ ແດດແຮມໆໆ. ໃສ່ ຕົວໃດຕໍ່ບາດນີ້? ເປັນຕົວນີ້ລະ ງາມກະໂຫຼ. ກະໂຫຼ. ກະໂຫຼຫ້ອງບຸນທະວີຕໍ່ເນາະ ເຫຼືອເຄິ່ງໜຶ່ງ ພີ່ນ້ອງເອີຍ. ບຸນທະວີ ເອົາພອຍມາປັດນີ້ ບຸນທະວີ. ໄປໃສເລີຍ? ສົມປູນ. ສົມປູນບໍ່? ທະວີ. ໂອ້ ສາມແກັດເນາະ. ໄປໆ ດຽວໄປ ສົມປູນມານຳ ໄວ້ໃຫ້ກິນແດ່. ຫົດນ້ຳເນາະ. ເປັນຫຍັງຄືຫົດນ້ຳພໍ່ຊ່າງ? ໂອ້ ເພາະວ່າເຮົາແບບມັນອັນນັ້ນເດ້ ມັນບໍ່ເຂົ້າກັນ ມັນຈັບດີ. ໃຫ້ມັນຕິດບໍ່? ຕິດດີ. ມັນກໍບໍ່ໄດ້ຫົວງອຍ ເວລາເຮົາເຄາະໄປມັນກໍຈັບໄດ້. ນ້ຳໃສ່ນ້ຳ ເວລາເຮົາເຄາະ ເຮົາດຽວມັນແຫ້ງ. ໂດຍ. ໃຫ້ເຮົາເຮັດບໍ່ສະດວກ. ເກີບຄືຄົນລະກິ່ງບັດນີ້. ມັນຍັງບໍ່ໄດ້ຊື້ນີ້ລະ. ເກີບຂາດ. ຂາດແລ້ວ. ເບິ່ງເກີບລາວກໍໃສ່ຄົນລະກິ່ງພີ່ນ້ອງເອີຍ. ໄປກ່ອນ ໄປກ່ອນ. ຄືຝົນຈະຕົກເນາະ ເດືອນ 3 ເດືອນ 4 ແລ້ວຫວາ ລົມໂຫຍໆແບບ ຮ້ອນ. ໂອ້ ວ່າຊິຮ້ອນເລີຍເນາະ. ເບິ່ງກ່ອນ. ຢ້ານ ມື້ອື່ນມື້ຮືນນີ້ແລ້ວ. ໜາວກະ ມັນອາກາດ ຢ້ານທ່ຽວຮ້ອນທ່ຽວໜາວ ປັບຫັ້ນປັບນີ້ໂລດເດ້. ນັ້ນແຫຼະຈັ່ງວ່າ ຄືວ່າເມື່ອຍໂລດ ຄັນວ່າອາກາດຮ້ອນກະ. ໂອ້ຍ ຄືບໍ່ສະບາຍໂລດເດ້. ບໍ່ຢາກໄປຮອດໃສ ໄປອອກຮອດ ອອກຮອດແຕ່ເຮືອນ. ເວົ້າງ່າຍໆ ແບບມັນຮ້ອນແລ້ວມັນຂີ້ຄ້ານ ພີ່ນ້ອງເອີຍ. ຄັນຮອດຢາກໄປວຽກໄປງານ ເຮັດວຽກກໍມຸດມັດນະ ຄັນຮ້ອນກໍເນາະ. ໂອ້ ມັນເວົ້າບໍ່ໄດ້ລະພໍ່ ມັນສູບເບິດລະ. ຝົນກໍສູບ ແດດກໍສູບຕະຫຼອດ. ຍາມແລ້ງຍາມຝົນບໍ່ມີເວລາພັກ. ໃຜກໍສູບຄືກັນນະ ແຕ່ວ່າມັນຮ້ອນນັ້ນແຫຼະເນາະ. ຮ້ອນຫຼາຍກໍພັກຫັ້ນແຫຼະ. ພັກຫຼາຍກໍປົງ. ຖືກໂຕນີ້ ຄັນບໍ່ປົງກໍໜັກ. ຄັນເຈົ້າຖືໄວ້ແບກໄວ້ຫັ້ນກໍໜັກເລີຍ. ເປັນຈັ່ງໃດ? ດຽວນີ້ແລ້ວຊິໄດ້ພັກເນາະ ເຮັດໄປເຮືອນຜູ້ເຈົ້າກ່ອນ. ເອົາໄປເຂົ້າເງິນກໍເບິດແນ່ ໄປຫາເງິນຕໍ່ແລ້ວ ຊິໄດ້ຂຶ້ນໂຮມ. ຮະ? ຄັນຂຶ້ນຜູ້ດຽວກໍຊິໄດ້ບໍ່ໂຮມທານ ຊິໄປເຮັດກະຕອບກະແຕບເຂົາກ່ອນ. ເຮັດກະຕອບຢູ່ໃສ? ເຮັດເບົາໄລກັບເບົາແກ້ວ ເຮັດນານະ. ໃຫຍ່ເນາະ ເຮັດນາ ປະມານທິດນີ້ແຫຼະ. ເວົ້າ ເມືອເຮືອນເຈົ້າ. ຊິຮັບງານຕໍ່ບໍ່? ໄປຕໍ່ງານອີກແລ້ວ ຕໍ່ເງິນນີ້ແລ້ວ ບໍ່ໄດ້ມາສູ້ຂອງເຈົ້າອີກ. ເບິດແຫຼະ ຊື້ຢູ່ຊື້ກິນ. ໄປເຮັດເຮືອນນ້ອງອຶ່ງນ້ອງຫຍັງຫາປະຈັກ ຢູ່ ຈັງຫວະ ຢູ່ແຖວໃດ? ເຂົາ ຢູ່ໃນນະພຸ້ນ ບ້ານນາລັກພຸ້ນ. ນາລັກບໍ່? ໃຊ່ ບໍ່ແມ່ນບໍ່ ແຖວເຂດເມືອງ ແຖວນາແພກ ກາຍນາແພກໄປ. ກາຍບໍ່? ແຖວດົງນາຄາມນີ້ບໍ່ແມ່ນ? ດົງນາຄາມໃຊ່ວະ ກາຍຂົວໄປ. ໂອ້ ກາຍຂົວເຫຼັກໄທນະໄປ. ບໍ່ທັນຮອດຂົວຫ້ວຍພະນອມເນາະ. ບໍ່ ໄປຫັ້ນ ຂົວແລກເລີຍ. ໂອ້ ລາຍກັນບໍ່? ຈັກຂົວຫຍັງແຫຼະ ຈື່ແຕ່ວ່າບ້ານນາລັກ. ໂອ້ ບ້ານນາລັກນີ້ຈື່ ແຖວເຂດ ບໍ່ໄກປານໃດ. ແມ່ນ ນັ້ນແຫຼະ ເຮືອນນ້ອງອຶ່ງນ້ອງຕັນຫັ້ນແຫຼະ ເຫັນບ່າວໄລເພິ່ນເວົ້າຢູ່ ພີ່ນ້ອງເອີຍ ເພິ່ນປຶກສາຢູ່. ຖຽງນາ 3 ນັ້ນນະ 4 ແມັດຄູນ 5 ແມັດ. ມັນບໍ່ໄດ້ກົກ ເນາະ ສ້າງໃໝ່ບໍ່ ສ້າງນີ້ນະ. ເກັບໃໝ່ ເກັບໃໝ່ 4 ແມັດຄູນ 5 ແມັດ. ໂອ້ ແຕ່ກໍຄັນເຮັດຜູ້ດຽວນີ້ກໍດົນເຕີບຢູ່ໃດ໋. ເອົາທຸກຄົນໄປຊ່ອຍບໍ່? ຊ່ອຍ ຫາໝູ່ໄປຊ່ອຍ. ຄັນມີໝູ່ ຄັນບໍ່ມີໝູ່ກໍຜູ້ດຽວບໍ່ກ້າໄປແລ້ວ ມັນ ເຮົາກໍເຮັດງານເທິງແດ່. ຍາກ ສ້າງຫຼັງຄາ ຄັບ ເວົ້າກັບຄົນຜູ້ດຽວກໍເຈົ້າຂອງເຮືອນລາວຫັ້ນແຫຼະ. ມີຢູ່ພໍ່ນ້ອງອຶ່ງຫັ້ນແຫຼະ. ຄອບຄົວເພິ່ນ ລາວວ່າຈັບຊ່ອຍຊ່ຳນີ້ພໍໄດ້ຢູ່ ແຕ່ວ່າເຮັດບໍ່ເປັນລາວ. ຈັບຊ່ອຍຈັບຫຍັງຫັ້ນແຫຼະນະ. ຄັນວ່າເພິ່ນບໍ່ເທິງແລ້ວ ບໍ່ດົນດອກຫັ້ນ. ຄັນວ່າງານບ່າວໄລນີ້ຄືຊິແມ່ນແຫຼະ ນ້ອງອຶ່ງຫັ້ນແຫຼະ. ງານບ່າວໄລ ງານບ່າວໄລກັບງານບ່າວແກ້ວນະ. ຊິຫາເອື້ອຍນ້ອງແຫຼະ ກົບໄມ້ກົບຕອກກໍຊິຈ້າງເຂົານຳຫັ້ນແຫຼະ. ສ່ຳລາຄາຍ່ອມເຍົາຫັ້ນແຫຼະນະ. ໂດຍ ເຈາະອັນນັ້ນ ເອົານ້ຳໃສ່ກະຕຸກ ກະຕຸກ ມາສີດນ້ຳໃສ່ນ້ຳ ກ້ອຍປູນ ແລ້ວກໍເອົາເຂົ້າມາໃຫ້ພໍ່ຕິດ ເຮືອນສາຍຟ້ານີ້ຕິດກະໂຫຼແລ້ວກໍແລ້ວບໍ່ບາດນີ້? ໝົດແລ້ວບາດນີ້. ກໍນີ້ໆ ກັນເປື້ອນນີ້ ແລງນີ້ກໍປັບໜ້າດິນ ແລ້ວກໍໄດ້ ແລ້ວກໍເອົານ້ຳເຂົ້າ ແລ້ວກໍເທໄປນຳ ຖ້າແຕ່ຫີນມາກັບປູນ. ໄດ້ເທກັນເປື້ອນຮອບເຮືອນອີກບໍ່? ແມ່ນໆ. ໂອ້ ໄປເອົານຳແຕ່ລ້ານ 5 ແສນ. ເພື່ອນ ຄ່າສ້າງ. ແມ່ນ ຄ່າສ້າງ. ດີແລ້ວຊະເນາະ ໄດ້ FC ກໍຄອມເມັນມາຫຼາຍຢູ່ວ່າ ນ້ອງບັດໄຊເອີຍ ເທກັນເປື້ອນໃຫ້ສາຍຟ້າກັບບຸນທະວີນີ້ເດີ ເພິ່ນວ່າ ມັນຈັ່ງງາມ. ແຕ່ວ່າງົບນ້ອງເອລີເພິ່ນຍັງເນາະ ເພິ່ນ ແມ່ນ ຍັງເຫຼືອຢູ່ພີ່ນ້ອງເອີຍ ເຫຼືອຢູ່ ແຕ່ກໍຈັກຊິພໍບໍ່ພໍ ໄດ້ຍິນລາວເວົ້າຢູ່ ກໍລຸ້ນເບິ່ງພີ່ນ້ອງເອີຍ ໄດ້ສ່ຳໃດກໍສ່ຳນັ້ນ. ເທແຕ່ທາງໜ້າພີ້ໄດ້ບໍ່ໄປ? ແມ່ນແຫຼະ ໄລ່ໄປເລື້ອຍໆ ໄລ່ໄປທາງຫຼັງ ສູດເອົາບໍ່ພໍທາງຫຼັງກໍໂຈະເລີຍ ໂຈະ ໃຫ້ເອົາທາງໜ້ານີ້ງາມກ່ອນເນາະ ທາງຫຼັງ ມັນມີແຜນເຮືອນຄົວໄດ້ ຍັງຊິຖົມຢູ່ເດ້. ຮະ? ນະ ຄວາມໝາຍທາງຫຼັງນະ ມັນມີແຜນເຮືອນຄົວຊິຖົມຢູ່. ເພິ່ນເວົ້າບໍ່? ຍັງບໍ່ ຍັງວ່າ ອະນາຄົດ ເດືອນໜ້າເທື່ອໃນຫັ້ນນະ ເດືອນໜ້າດິນເຂົ້າໄປຖົມ. ອະນາຄົດບາງເທື່ອບຸນທະວີຫາເງິນໄດ້ເນາະ. ເວົ້າບໍ່ໄດ້ແຫຼະ. ຄະແນນວ່າຢາກເຮັດເຮືອນຄອບເຮືອນຄົວກັນ ຄືວ່າທາງຫຼັງກໍບໍ່ພໍເທກໍໄດ້ໄປຈັກເນາະ. ແຕ່ສອງຂ້າງ. ແມ່ນ ທາງຂ້າງແລ້ວກໍທາງໜ້າກໍພໍໄປຈັກ. ເດັກເພິ່ນລະເຕີບຫຼາຍກະເລເດ້. ຮະ? 90 ເນາະ ເພາະທາງຫຼັງຄືວ່າຢ້ານອະນາຄົດບາງເທື່ອເພິ່ນຢາກເຮັດເຮືອນຄົວພີ່ນ້ອງເອີຍ ເຮົາຕ້ອງໄດ້ຖົມດິນຂຶ້ນອີກເດ້ຫາເນາະ. 30 ປາຍແມັດນະ. ເອົາແຕ່ທາງໜ້າກັບທາງຂ້າງມັນກໍງາມ. ຈົ້າວ່າເອົາແຕ່ທາງໜ້າກັບທາງຂ້າງພໍບໍ່? ເອົາແນວນັ້ນ ເອົາສ່ຳນັ້ນພໍ. ໂດຍ. ກໍຂຶ້ນກັບເຈົ້າຂອງເຮືອນແຫຼະເນາະ. ເຈົ້າຂອງເຮືອນວ່າຢາກໄດ້ສ່ຳນັ້ນກໍເອົາສ່ຳນັ້ນ ກໍປະຢັດງົບໄປອີກ ຢ້ານມັນບໍ່ພໍຢູ່. ເປັນຄ່າສ້າງຫັ້ນແຫຼະ ໄລ່ຫັ້ນໄລ່ນີ້ກໍວ່າຊິພໍໄດ້ ວ່າຊິ ປ້າວ່າໃຫ້ມັນເຫຼືອແດ່ ສ່ວນໃດສ່ວນໜຶ່ງ ພາດໃສ່ແລ້ວຈົນເປັນໄຂ້. ເປັນຫຍັງ? ເປັນຫຍັງ? ໂຍ ມັນເບິດນີ້ແຫຼະ ເຄາະຖົງເຄາະໄຂ່. ຈົກໄປໃສກໍດີແຕ່ວ່າໄດ້ໄຟຟ້າ ມີແຮງແຫຼະ ໄດ້ໄຟ. ໄຟກໍມັນເສຍຫຼາຍຕັກໂພດ. ໂດຍ. ເຮົາຊື້ລົດຈັກກໍໄດ້ຄັນໜຶ່ງ. ແມ່ນ ຊື້ລົດໄຖກໍໄດ້ຄັນໜຶ່ງ 40,000 ເດ້ 40,000. ແຕ່ຍາກໄຟ ນີ້ແຫຼະ ຫາຕໍ່. ຄືເວົ້າຫັ້ນແຫຼະເນາະ ຄົນເຮົາຖ້າຍັງນັ້ນ ມີລົມຫາຍໃຈ ມັນຫາກກໍມີຈັກມື້ເນາະ. ແມ່ນ. ຂໍແຕ່ເຮົາສູ້ ເຮົາບໍ່ຖອຍ ໄດ້ດອກ. ໂຕນັ້ນແຫຼະ ເຮົາລອກໆໄປເບິດ ຖ້າມັນຖືກແດດມັນຫຍັງກໍ ມັນຈັ່ງຂຶ້ນໂຕໄດ້ດີ ແລ້ວກໍມັນກໍອັດສະບາຍເລີຍ. ລອກໄວ້ກ່ອນບໍ່? ລອກໄວ້ກ່ອນ. ບໍ່ພາວໃຫ້ໄຂບໍ່? ໄຂກໍພະຍາຍາມອັດໄວ້ ເຮົາປະເລີຍ ເທື່ອມັນອ້າອອກເລີຍ ບັດນີ້ເຮົາອັດຍາກ. ແລ້ວມີແຕ່ບອກເຈົ້າຂອງເຮືອນເພິ່ນນີ້ແຫຼະນີ້ ຟັງເດີ ເພິ່ນບອກໃຫ້ເດີ ເວລາເຈົ້າໄຂປະໄວ້ ບັດນີ້ມັນຖືກແດດຖືກໝອກ ມັນເດ້ງເດ້ບັດ ພາໄປຕາມຮູບໍ່ທ່ຽງ. ໂດຍ. ເຮົາລອກໄວ້ໃຫ້ມັນສະເໝີຂຶ້ນໂຕໄດ້ແຫຼະ ແບບເຮົານີ້ແຫຼ້ວ. ມັນຢູ່ແລ້ວອາໄສແຕ່ເພິ່ງໝູ່ເລີຍ ມັນກະເປັນໄປບໍ່ໄດ້ນີ້ ເພິ່ງຕົວເອງໄດ້ແຫຼະ ຖືວ່າມັນຈົບແລ້ວກະ ໄປ ເພິ່ງໝູ່ເພິ່ງໄດ້ຢູ່ ແຕ່ບໍ່ດົນ. ບໍ່ດົນແຫຼະ. ບໍ່ສ່ຳເພິ່ງຕົວເອງ. ໂດຍ. ເພິ່ງຕົວເອງນີ້ຕະຫຼອດຊີວິດ. ຂ້ອຍກໍດີໃຈຢູ່ ໜຶ່ງມາກໍໃຊ້ໄດ້ ສີເຂົ້າກໍມາຕາມໂມງ ແລ້ວກໍໄປຫັ້ນໄປນີ້ ເງິນຄຳໃຫ້ມີຕິດຖົງ ອັນນີ້ໄປຫາເອົາແຕ່ນຳໝູ່ ໄປຫາຂໍຢືມນຳຜູ້ນັ້ນຜູ້ນີ້ ແລ້ວມັນບໍ່ໄດ້ ໃຫ້ມີເງິນໃນຖົງແດ່ ບໍ່ຫຼາຍກໍໜ້ອຍໆຫັ້ນນະ. ແລ້ວກໍ ໄດ້ກິນນຳໝູ່. ຊິຍ້ອງຢູ່ ບຸນທະວີ ສອງສາມມື້ມານີ້ຄືເປັນໄປຫຼິ້ນແທ້ເນາະ. ຫຼິ້ນແລ້ວ ຄືວ່າບໍ່ມີເງິນບໍ່? ເຮົາບໍ່ໄດ້ໄປເຂົາເຮືອນ. ໄປ. ດີ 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 ຊົມເຊີຍຂະໜາດນັ້ນ. ແມ່ນ້ອງເມືອພັກຜ່ອນນຳພໍ່ແນ່ ແລ້ວກະເຈົ້າກໍຢູ່ຜູ້ດຽວ ເປັນຄອບຄົວ ໜຶ້ງເຂົ້າເປົ່າໄຟຢູ່ໃນເຮືອນນີ້ ພໍ່ມາໃຫ້ຢູ່ ມີຫຍັງກິນຢູ່ນີ້. ແມ່ນ ຄັນວ່າຢາກໄປກໍຕ້ອງບໍ່ໃຫ້ປະເຮືອນ ຕ້ອງມີຜູ້ໃດຜູ້ໜຶ່ງຢູ່. ໄປຢູ່ໜ້ອຍໆຫັ້ນນະ ຄ່ຳແລ້ວກໍຮູ້ຈັກມາກໍດີໃຈ ພໍ່ບໍ່ເຫັນວ່ານັ້ນນີ້ເນາະ. ໄປໃຫ້ຮູ້ຈັກມາເນາະ. ໄປ ພໍ່ພາໄປບໍ່ ຫຼືວ່າເອື້ອຍນ້ອງພາໄປ ແລ້ວກໍຕົກລົງແລ້ວກໍມາ. ຄັນວ່າໄປໃສກໍໃຫ້ບອກໃຫ້ຄອບນະ. ເຈົ້າ ຄືເພິ່ນບອກຫັ້ນແຫຼ້ວ ໄປລາວມາຄອບ. ຄືເຮົາຫາ ເຮົາຢູ່ ເຮົາບໍ່ໄດ້ກໍເພິ່ນໃຫ້ ຄັນເຮົາບໍ່ໄປໃສ. ໂດຍ. ຕອນນີ້ມີແຕ່ໄປ ຈັກໄປໃສ ຈັກຫຼິ້ນບໍ່ຫຼິ້ນແລ້ວ ເຮົາໄປບໍ່ໄດ້ຢູ່ເຮືອນ ເພິ່ນໝາຍວ່າເຮົານີ້ໄປຫຼິ້ນ ແລ້ວເພິ່ນກໍນ້ອຍໃຈ. ຄືພໍ່ນີ້ແຫຼະ ຢາກໃຊ້ມາກະໄດ້ໃຊ້ ແຕ່ຫາກິນເຂົ້າກໍປະໄວ້ຄືເກົ່າແລ້ວໄດ້ກິນ. ໂດຍ. ແຕ່ລະມື້ມີວຽກໄປທາງໃໝ່. ແລ້ວກໍພາຊ່າງມັນໃຫ້ຈະຂຶ້ນຢຽບເດີ ໂດຍສະເພາະສາຍພ້າແລ້ວເບິ່ງຕີນນ້ອຍໆ ຮະ. ໂອ້ ບໍ່ ຂຶ້ນຈັກໄຂຕູບໍ່ຈັກ ມັນເປື້ອນໄດ໋ ບໍ່ຕ້ອງພາກັນຂຶ້ນງອຍຂຶ້ນຢຽບດອກ ເຮືອນ ພາເຮືອນນະ ເພິ່ນເຫັນໃຫ້ງາມເດ້ເນາະ. ໂອ້ ໝົດສ່ຳນີ້ແຫຼະບຸນຊຸມເຈົ້າ. ບຸນຊຸມເຈົ້າ. ອ້າຍກໍຄະແນນໄດ້ສ່ຳ ຍັງບໍ່ແຫ້ງ ນ້ອງຂອງນ້ອງນີ້. ແມ່ນ ຄັນໄດ້ສ່ຳນີ້ນີ້ ໂອ້ຍ ກາບພຸ້ນແຫຼະພີ່ນ້ອງເອີຍ ບຸນຊຸມເຈົ້າອີ່ຫຼີເດ້ນີ້ ໄດ້ເຮືອນສ່ຳນີ້. ຊິຂ້ອຍຈັກຊິໄດ້ສ່ຳໃດ ບຸນຈະເຮັດເຮືອນເອງນີ້ຍັງ ເຮືອນບໍ່ພໍນະ ຍັງຍຶດບໍ່ໄດ້ ໄດ້. ຄັນວ່າຫາເຮັດເອງກໍ ໂອ້ ຈັກຊິຈັກ 10 ປີ 20 ປີຈັ່ງຊິໄດ້ ເພື່ອຊິໄດ້ກະໂຫຼນີ້ກໍບໍ່ໄດ້ງ່າຍ ເພື່ອຊິໄດ້ບານປະຕູ. ຄິດຈົນບໍ່ອອກເລີຍນີ້ນະ ຂ້ອຍວ່າແຕ່ເກົ່າວ່າຊິຊື້ຕະປູມາປະໄວ້ ໃຊ້ເງິນຢູ່ນຳເມຍ ກະເມຍກະເພິ່ນກະໃຊ້ ເພິ່ນກໍວ່າເບິດ ບາດນີ້ນີ້ກະ ໂອ້ ເຮັດຈັ່ງໃດ ອົດເອົາກ່ອນ ຫາກ່ອນ. ຊື້ຕະກອກຕະປູມາ ບັດຫາໝູ່ມາ ຊື້ຂອງຂອງກິນມາ. ໂດຍ. ຂອງຂອງກິນແດ່. ໂດຍ ໂດຍ. ເປັນໄປໄດ້ນະ. ໄປ ມັນທຸຍຫຍັງໄປເອົາໃຫ້ດູ M100 ໃນບໍ່ລົດໃຫ້ພາສາໄຂລົດໃຫ້ ໃຫ້ບໍ່ໄດ້ລັອກດອກ ໃນບໍ່ລົດໃຫ້ເດີ. ໂອ້ຍ ເຮັດໄປເນາະ ຢ້ານເບິດເດືອນນີ້ ຜູ້ຈັກຊິໄດ້ກັບນີ້ເນາະ ຊິເບິດໄດ້ນີ້ 15 16 ເລີຍບໍ່ 16 ເລີຍມື້ນີ້ ເຄິ່ງເດືອນແຫຼະ ກໍເກັບນັ້ນເກັບນີ້ ບາງເທື່ອເຮັດນັ້ນເຮັດນີ້ ເກັບບໍ່ໄດ້ງ່າຍ ເພື່ອຕິດກະໂຫຼຫ້ອງນ້ຳອີກເນາະ ເຮົາວ່າເບິດເດືອນນີ້ກໍຈັກຊິໄດ້ເມືອຫຼືບໍ່ເຈົ້າ. ໂອເຄ ພໍ່ຊ່າງ. ຂອບໃຈ ຂອບໃຈ. ໂດຍ ໂດຍ. ແກ້ຮ້ອນ ແກ້ຮ້ອນ. ໄປ ເອົານ້ຳໄປປຸກມາ. ໄປຕີໃນພຸ້ນຕົວນີ້ ຕີປູນໃຫ້ແມ່ເຈົ້າ. ໄປ ຊ່ອຍກັນ ຊ່ອຍກັນ. ເອົາຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍອັບເດດໃຫ້ເບິ່ງປະມານນີ້ກ່ອນເດີພີ່ນ້ອງເດີເນາະ. ກໍຖືວ່າອີ່ຫຍັງກໍຝາຂອບເທິງໆກໍແລ້ວແລ້ວແລ້ວເນາະ. ກໍຖືວ່າໄວພໍສົມຄວນຢູ່ເນາະ. ກໍລາຄາຂອບກໍມັນສູງສອງມື້ບໍ່ພີ່ນ້ອງເນາະ. ແລ້ວເພິ່ນກໍຊິເທພື້ນອ້ອມເຮືອນໃຫ້ນ້ອງສາຍຟ້າເລີຍບັດນີ້ເນາະ. ເອົາ ຈັ່ງໃດກໍຍິນດີນຳເດີນ້ອງສາຍຟ້າເດີເນາະ. ກໍດີໃຈນຳພີ່ນ້ອງເນາະ ທາງນ້ອງໆເພິ່ນກໍ ທາງອ້າຍລີເພິ່ນວ່າງົບເຫຼືອແລ້ວ ເພິ່ນຊິເທພື້ນໃຫ້ບັດນີ້ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ໂຊກໝານລ່ຳລວຍເດີພີ່ນ້ອງເດີ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອເພີ່ມເຕີມອັນໃດກໍທັກກັນເຂົ້າມາໄດ້ເນາະ. ຕອນນີ້ກໍຍັງຂາດຢູ່ພີ່ນ້ອງເອີຍ ວັດຖຸສິ່ງຂອງ ເງິນຄຳກໍຮັບພີ່ນ້ອງເນາະ. ວ່ານ້ອງເພິ່ນກໍມີເຮືອນກໍຕ້ອງມີໄຟແຫຼະພີ່ນ້ອງເນາະ. ຫຼັກໆມັນນີ້ກໍຕ້ອງໄຟພີ່ນ້ອງເອີຍ. ບໍ່ມີໄຟກໍຈະຊິມືດຫັ້ນແຫຼະພີ່ນ້ອງເນາະ. ໃຊ້ແຕ່ໄຟໂຊລາເຊວກັບເປັນຕອດພີ່ນ້ອງເນາະ. ໄປ ດຽວໄດ້ຈັ່ງວ່າກັນພີ່ນ້ອງເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ເຮັງໆລວຍໆ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.